ສະບາຍດີທຸກຄົນເນາະ. ມື້ນີ້ກະເຮົາຊິໄປກັນເດີກັນວ່າ ໄປກັນວ່າ ແທ້ເຂີຍ ແທ້ເຂີຍສ່ຽວ ແທ້ເຂີຍສ່ຽວເນາະ. ຈຸນ ທັກທາຍກ້ອງໄອ້ຈຸນ. ສະລະວາ ມື້ນີ້ພວກເຮົາກໍຊິໄປແຫ່ເຂີຍສ່ຽວ ເນື່ອງຈາກວ່າໝູ່ໄດ້ເອົາເມຍລະ ແລ້ວມື້ນີ້ຊິໄປແຫ່ເຂີຍຢູ່ໃນວັງວຽງພຸ້ນລະ ບ້ານເມືອງຊອງອະ ແມ່ນບໍ່? ແມ່ນລະ ແມ່ນລະ ເມືອງຊອງ ໂພນຊອງຫວາ? ເມືອງຊອງ ເມືອງຊອງ. ບ້ານເມືອງຊອງພຸ້ນລະ. ດຽວເປັນຈັ່ງໃດກໍໄປຕິດຕາມກັນ ນັ້ນລະ. ເອົາເນາະ ແລ້ວໆກະຕັດມາທີ່ຕອນແລງ ເຮົາກໍຊິໄປໃນງານລາຕີຂອງຄືນມື້ນີ້. ຕອນນີ້ມີສາມສະຫາຍທັງເສື້ອ 11 ໂຕໄປນຳກັນຕອນນີ້. ດຽວໄປເກັບເອົາກັນແຄມທາງອີກທີໜຶ່ງ. ເສື້ອ 11 ໂຕສະຫາຍ ທັກທາຍກ້ອງແດ່. ເສື້ອ 11 ໂຕນີ້ນະ. ເສື້ອວ່າ ມີຄົນຫຼາຍ. ອັນນີ້ການຕິກ ດຽວເຮົາຊິເດີນທາງກັນໄປ. ແລ້ວມື້ນີ້ເຮົາກໍມາຮອດງານ ຕິດຕາມ ເຊີນຕິດຕາມຕອນຕໍ່ໄປ ເພາະວ່າມື້ນີ້ເຮົາກໍມາຮອດງານເປັນທີ່ຮຽບຮ້ອຍເນາະ. ເຊຮາຍ ເຊຮາຍ ຮະ ຊວກດຳ. ໄດ້ພົບກັບແກ້ງສະຫາຍເສື້ອ 11 ໂຕ ເສື້ອ 11 ໂຕ ເສື້ອ 11 ໂຕ. ເຊຮາຍກ້ອງໄດ້ໄໝ? ສາລະວາ. ມື້ນີ້ທີມງານ 11 ເສື້ອ 11 ໂຕ ມື້ນີ້ມາຈັດງານຢູ່ອັນເມືອງຊອງ. ເມືອງຊອງເນາະ ມື້ນີ້ເປັນດອງຂອງຜູ້ເດີ ງານດອງຂອງນ້ອງເນາະ ນ້ອງຮັກກຸ່ມເສື້ອ 11 ໂຕນີ້ລະ.